ເພື່ອເປັນການສະເຫຼີມສະຫຼອງວັນຕ້ານຢາເສບຕິດສາກົນຄົບຮອບ 38 ປີ, ວັນທີ 26 ມິຖຸນາ 1987 ເຖິງວັນທີ 26 ມິຖຸນາ 2025 ມາໃນວັນທີ 27 ມິຖຸນາ 2025 ຜ່ານມາ, ເຈົ້າໜ້າທີ່ພະແນກກວດກາ ແລະ ຄວບຄຸມຢາເສບຕິດ ຫ້ອງຕຳຫຼວດ ປກສ ແຂວງຫົວພັນ ໄດ້ລົງໂຄສະນາ ເຜີຍແຜ່ຜົນຮ້າຍຂອງຢາເສບຕິດ ຢູ່ສູນປິ່ນປົວຟື້ນຟູສຸຂະພາບຜູ້ຕິດຢາເສບຕິດ, ນຳໂດຍທ່ານພັນໂທ ອິນແປງ ພົມວົງໄຊ ຄະນະພັກ ຮອງຫ້ອງຕຳຫຼວດ ປກສ ແຂວງຫົວພັນ ພ້ອມດ້ວຍທີມງານ, ມີນາຍ ແລະ ພົນຕຳຫຼວດພາຍໃນສູນປິ່ນປົວ ຕະຫຼອດຮອດຜູ້ທີ່ມາປິ່ນປົວເຂົ້າຮ່ວມ. ໃນພິທີ, ທີມງານໄດ້ຜັດປ່ຽນກັນຂຶ້ນເຜີຍແຜ່ເອກະສານ ແລະ ໄດ້ຍົກໃຫ້ເຫັນສະພາບປາກົດການຫຍໍ້ທໍ້ໃນສັງຄົມ, ໂດຍສະເພາະແມ່ນຜົນຮ້າຍຂອງຢາເສບຕິດ, ເຊິ່ງຢາເສບຕິດມີຫຼາຍປະເພດ ເປັນຕົ້ນແມ່ນ ຢາບ້າ, ຢາອີ, ເຮໂຣອິນ, ມອກຟິນ, ກັນຊາ ແລະ ອື່ນໆ. ສິ່ງເຫຼົ່ານີ້ລ້ວນແຕ່ເປັນຜົນຮ້າຍຕໍ່ຜູ້ເສບ, ຄອບຄົວ, ສັງຄົມ ແລະ ປະເທດຊາດ. ຢາເສບຕິດໃຫ້ໂທດຕໍ່ກັບຜູ້ເສບ. ຢາເສບຕິດທຸກປະເພດມີພິດໄຟອັນຕະລາຍຮ້າຍແຮງຕໍ່ລະບົບປະສາດ ແລະ ສະໝອງ, ເຮັດໃຫ້ຮ່າງກາຍຊຸດໂຊມ, ຊຶມເສົ້າ, ອ່ອນເພຍ, ປະສາດຫຼອນ, ນອນບໍ່ຫຼັບ, ເກີດໂລກໄພໄຂ້ເຈັບ. ໂທດຕໍ່ກັບຄອບຄົວ, ຂາດຄວາມຮັບຜິດຊອບ, ບໍ່ເບິ່ງແຍງຄອບຄົວ, ສູນເສຍຊັບສິນເງິນຄຳ, ຂາດກຳລັງແຮງ, ອອກແຮງງານບໍ່ໄດ້, ຄອບຄົວຂາດຄວາມອົບອຸ່ນ. ໂທດຕໍ່ສັງຄົມ ແລະ ປະເທດຊາດ, ກໍ່ໃຫ້ເກີດຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍ, ມີການປຸ້ນຈີ້ຂີ້ລັກງັດແງະ ແລະ ປາກົດການຫຍໍ້ທໍ້ອື່ນໆທີ່ເກີດຂຶ້ນ. ໃນປີ 2024 ມີຜູ້ຕິດຢາເສບຕິດທັງໝົດ 5,356 ຄົນ, ຍິງ 496 ຄົນ, ໃນນີ້ຜູ້ຕິດຢາເສບຕິດ 4,336 ຄົນ, ຍິງ 307 ຄົນ, ຢາຝິ່ນ 743 ຄົນ, ຍິງ 146 ຄົນ, ເຮໂຣອິນ 200 ຄົນ, ຍິງ 43 ຄົນ, ຕິດຢາປະເພດອື່ນໆ 77 ຄົນ. ການລົງໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ ຫ້ອງຕຳຫຼວດ ປກສ ແຂວງຫົວພັນໃນຄັ້ງນີ້ ກໍເພື່ອປູກຈິດສຳນຶກໃຫ້ແກ່ຜູ້ທີ່ມາບຳບັດຢາເສບຕິດ ໄດ້ຮັບຮູ້ເຂົ້າໃຈຕໍ່ກັບຜົນຮ້າຍຂອງຢາເສບຕິດ. ໃນນີ້ທີມງານຍັງໄດ້ຕັ້ງຄຳຖາມໃຫ້ຜູ້ທີ່ມາບຳບັດຢາເສບຕິດຖາມຕອບຢ່າງເປັນຂະບວນຟົດຟື້ນ. ພາຍຫຼັງເຜີຍແຜ່ຜົນຮ້າຍຂອງຢາເສບຕິດສຳເລັດ, ທີມງານຍັງໄດ້ສ້າງກິດຈະກຳເປັນຕົ້ນ ກິລາແລ່ນເປົາ, ອົມນ້ຳໃສ່ແກ້ວ. ທັງນີ້ກໍເພື່ອເຮັດໃຫ້ຜູ້ທີ່ມາປິ່ນປົວຢາເສບຕິດ ໄດ້ສ້າງຄວາມສາມັກຄີຮັກແພງລະຫວ່າງຜູ້ທີ່ມາປິ່ນປົວນຳກັນ. ໂອກາດດຽວກັນ, ພະແນກຕ້ານ ແລະ ສະກັດກັ້ນອັກຄີໄຟ ຫ້ອງຕຳຫຼວດ ປກສ ແຂວງ ຍັງໄດ້ມອບບັ້ງມອດໄຟຈຳນວນ 10 ບັ້ງ ແລະ ແນະນຳວິທີນຳໃຊ້ໃຫ້ພະນັກງານພາຍໃນສູນ ໃຫ້ຮູ້ຈັກວິທີນຳໃຊ້ເມື່ອເກີດອັກຄີໄຟຂຶ້ນໃນຂັ້ນເບື້ອງຕົ້ນ ເພື່ອບໍ່ໃຫ້ລຸກລາມ ແລະ ຂະຫຍາຍເປັນວົງກວ້າງ. ຢາເສບຕິດເປັນພິດໄພຮ້າຍ ມັນທຳລາຍຮ່າງກາຍຈິດໃຈ ຈະເປັນຜູ້ຊື້ ຫຼື